ສາວນ້ຳກໍຂໍອະນຸຍາດເປີດຄລິບນີ້ຈາກຊ່ອງຢູທູບບ່າວນ້ອຍປາກເຊເດີ ໃຫ້ຄຸນແມ່ເບິ່ງ. ໃຫຍ່ບໍ່? ມີແຕ່ຄົນເນາະ ມີແຕ່ຕ່າງຊາດເນາະແມ່. ສະໜາມບິນເມືອງໄທໃຫຍ່ເນາະແມ່ເນາະ. ຢູ່ບ້ານເຮົາຈະເຄີຍເຫັນຕິສະໜາມບິນນະ? ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນເດີຈ້າ ຝັ່ງລາວຝັ່ງໄທເດີພີ່ນ້ອງ ແລ້ວກໍຢູ່ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງນ້ຳສາວລາວ ຄົນດີໆສອງນະຄະ. ສະບາຍດີຍາມແລງເດີຈ້າພໍ່ແມ່ພີ່ນ້ອງ ສະຫວັດດີຍາມແລງເນາະ. ມື້ນີ້ນ້ຳມາກັບຄຸນແມ່ສອງຄົນຄ່ະ. ສະບາຍດີຄຸນແມ່. ສະບາຍດີ. ມື້ນີ້ທຸກຄົນຄະ ມື້ນີ້ນ້ຳຊິພາແມ່ມາເບິ່ງສະໜາມບິນທີ່ຢູ່ທາງປະເທດໄທເດີຈ້າ. ຄຸນແມ່ຢາກດູໄໝຄະ? ຢາກເບິ່ງ ບໍ່ເຄີຍເຫັນຈັກເທື່ອເນາະ. ພີ່ນ້ອງ ຕ້ອງບອກວ່າຄຸນແມ່ໄມ່ເຄີຍດູນະຄະ ສະໜາມບິນສຸວັນນະພູມເນາະ ພໍ່ແມ່ພີ່ນ້ອງ ກໍຄືເປັນສະໜາມບິນແມ່ທີ່ໃຫຍ່ມາກ ໃຫຍ່ແບບລະດັບອາຊຽນເລີຍແມ່. ແບບວ່າຄົນມາແຕ່ຕ່າງປະເທດກໍຕ້ອງນັ່ງຍົນ ຫຼືວ່ານັ່ງເຄື່ອງບິນມາລົງຢູ່ສະໜາມບິນນີ້ແມ່ເນາະ. ໂອເຄເນາະທຸກຄົນເນາະ ຊິເປັນແນວໃດ ດຽວໄປເບິ່ງຊົມກັນເລີຍເນາະຈ້າ. ສາວນ້ຳກໍຊິຂໍອະນຸຍາດນຳຄລິບນີ້ຈາກຊ່ອງຢູທູບບ່າວນ້ອຍປາກເຊເນາະທຸກຄົນເນາະ ມາເປີດໃຫ້ຄຸນແມ່ເບິ່ງແລ້ວ. ສະບາຍດີເນາະ ປາດ ມາຮອດແລ້ວເນາະ. ສະບາຍດີນ້ອງຕາຍ. ປະເທດໄທ ປາດ ພີ່ນ້ອງເອີຍ ຕື່ນເຕັ້ນນຳກັນ. ອັນນີ້ນັ້ນຄືສາວລາວແມ່ ສາວປາກເຊໄປທ່ຽວກຸງເທບ ແລ້ວເຂົາໄປທ່ຽວສະໜາມບິນ. ສະບາຍດີນ້ອງຕາຍ ແລ້ວກໍສະບາຍດີບ່າວນ້ອຍ. ຂໍອະນຸຍາດນຳຄລິບນີ້ ຫຼືວ່າເປີດຄລິບນີ້ໃຫ້ຄຸນແມ່ເບິ່ງເດີຈ້າ. ປ້າ ຝຣັ່ງຄືຫຼໍ່ແທ້ ສາວຕາຍ. ຊະແມ່ເປັນພຽງຄຸນແມ່ຫາຍໃຈແຮງໆ ເພິ່ນດີໃຈພີ່ນ້ອງ. ຕອນນີ້ກຳລັງຈະອອກຈາກສະຖານີລົດໄຟແມ່ນບໍ່? ເພິ່ນມີນີ້ນຳໄດ້ແມ່ ມີນີ້ ບັນໄດເລື່ອນ. ເພາະວ່າຝຣັ່ງຫຼາຍເດ້ເນາະ. ອັນຫຍັງ ພາສາຫຍັງອັນນີ້? ໂອ້ຍ ໂຄສະນາ. ສາວປາກເຊເດ້ນີ້. ສະໜາມບິນໄດ໋ນີ້ນະຄຸນແມ່ ບັນໄດສອງສາມສີ່ຊັ້ນໄດ໋ນະ. ໂອ້ໂຫ ເບິ່ງນະ ຫຼາຍແຮງບັນໄດເລື່ອນເພິ່ນ. ຝຣັ່ງເນາະ ຫຼໍ່ແຮງເດ້ແມ່ ຂາວ. ມີແຕ່ນັກທ່ອງທ່ຽວແມ່ນບໍ່? ຫຼາຍຊັ້ນຂະໜາດ. ນີ້ຖ້າຫາກວ່າເຮັດຂອງເສຍຫາຍເບິ່ງ ສາມາດແຈ້ງເຈົ້າໜ້າທີ່ໄດ້ເລີຍ. ມັນບໍ່ໂຫຍດອກ. ສາວລາວເຮັດສະໜາມບິນສຸວັນນະພູມຄັ້ງແລກ ຄຸນແມ່ກໍເຮັດສະໜາມບິນສຸວັນນະພູມຄັ້ງແລກພີ່ນ້ອງ ຕົກຕື່ນຕາຕື່ນໃຈທັງສອງຄົນເນາະ. ເຫັນບໍ່? ນີ້ແຫຼະຄືສະໜາມບິນຕິດອັນດັບໂລກ ສະໜາມບິນຕິດອັນດັບ ໃຫຍ່ແຮງ ເຫັນບໍ່ແມ່? ມີແຕ່ຄົນ ໃຫຍ່ຂະໜາດເລີຍ ມີແຕ່ຕ່າງຊາດ. ບໍ່ແມ່ນທາດເດ້ ເອີ້ນທາດບໍ່ໄດ້ເດ້ ບໍ່ແມ່ນ ເຈດີບໍ່ກໍຈະ ທ້າວເວດສຸວັນ ຮະ ທ້າວເວດສຸວັນ ແມ່ນ ອັນນີ້ຄືທີ່ມາຂອງສຸວັນນະພູມ ຂອງສະໜາມບິນສຸວັນນະພູມ ຈະມີທ້າວເວດສຸວັນ ທ້າວເວດສຸວັນ ທຸກຊ່ອງເລີຍ ທຸກຊ່ອງຈະມີທ້າວເວດສຸວັນ ນີ້ຄືທີ່ມາຂອງສະໜາມບິນສຸວັນນະພູມ. ອັນນີ້ແມ່ນ ເຫັນບໍ່ ຄົນເຂົາເຈົ້າຕໍ່ແຖວຊິໄປຂຶ້ນເຄື່ອງບິນນະຫະ. ເຫັນບໍ່ ກະເປົາ ກະເປົາ ກະເປົາແມ່ນເຂົາເຈົ້າຕຽມຂຶ້ນເຄື່ອງເລີຍນະ ນີ້ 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 ເຫັນບໍ່ ກະເປົາ. ເຫັນບໍ່ ຄົນນະ ເຫັນບໍ່ ໄດ້ໄປຂຶ້ນເຄື່ອງບິນແລ້ວນີ້ ຄົນທຳຄວາມສະອາດນະ ແມ່ ເຫັນບໍ່ ແມ່ບ້ານນະ ແບບວ່າສະອາດໄດ໋ ແອ ແອ ບໍ່ແມ່ນກັບຕັນ ກັບຕັນ ນີ້ກໍຈະແຄັກກະເປົາ ນີ້ ເຫັນບໍ່ແມ່ ລາວຂຶ້ນເຄື່ອງ. ເປັນໃດແມ່ ໃຫຍ່ບໍ່? ມີແຕ່ຄົນເນາະ ມີແຕ່ຕ່າງຊາດເນາະແມ່. ສະໜາມບິນເມືອງໄທໃຫຍ່ເນາະແມ່ເນາະ. ຢູ່ບ້ານເຮົາຈະເຄີຍເຫັນຕິສະໜາມບິນນະ? ຢູ່ບ້ານເຮົານັ້ນມີຢູ່ໄດ໋ແມ່ ຫາກນ້ອຍ ຫາກນ້ອຍໄດ໋. ຢູ່ສະຫວັນນະ ເຮົາບໍ່ເຄີຍໄປຈັກເທື່ອດອກ. ເຮົາເຫັນຄົນເຂົາເຈົ້າໄປຢູ່ ແຕ່ວ່າເຮົາບໍ່ເຄີຍໄປ. ທ້າວເວດສຸວັນ ຫຼືວ່າຍັກໃຫຍ່ນີ້ ນີ້ເພິ່ນຖືດາບບໍ? ມີຍັກຫຼາຍໆໂຕ ແມ່ນທ້າວເວດສຸວັນຫຼາຍເດ້ ສະໜາມບິນ. ໂອ້ ມີລິບແກ້ວເນາະ. ເອີ ນີ້ເຫັນບໍ່ ລິບ ລິບ. ແນວແກ່ກະເປົາຕົວະນີ້ ມີແຕ່ຄົນມາສະໜາມບິນ ມີແຕ່ກະເປົາ ເຫັນບໍ່ແມ່? ກະເປົາປອກເປົາເປ້ ກໍເອົາລາກເນາະ. ສະໜາມກໍບໍ່ແນ່ໃຈ ມີປິດມີເປີດຢູ່ບໍ່ຈາ? ອັນນີ້ ລິບແກ້ວ. ນ້ອງຕາຍຊິຂຶ້ນລິບໄປເບິ່ງເຄື່ອງບິນບັດນີ້. ລິບແກ້ວ. ອາການນ້ອງຕາຍກໍຊິເປັນປະມານນີ້ເນາະພີ່ນ້ອງ, ເປັນຄັ້ງແລກຂອງເພິ່ນທີ່ໄດ້ມາເຫັນເນາະຈ້າ. ໂອ້ ຍັກຂຽວຢືນລຽນໄລ່ສາຍຢູ່ພີ່ນ້ອງ ເຫັນບໍ່? ຊິພານ້ອງຕາຍມາເບິ່ງຍົນບັດນີ້. ເພິ່ນໃຫ້ເຮົາຂຶ້ນໄປເບິ່ງໄປຊົມໄດ້ເນາະ, ເພິ່ນບໍ່ໄດ້ວ່ານະ. ຮະ? ບໍ່ ເປັນທາງຂຶ້ນ. ໃຫຍ່ຂະໜາດ. ໃຫຍ່ຂະໜາດ ໂອ້ຍ ຈົນລາຍຕາເລີຍ ບໍ່ນ້ອຍລາວແພນກ້ອງແຮງໄວໂພດ. ມັນມີບ່ອນໃຫ້ເບິ່ງຍົນເດ້ ຢູ່ສະໜາມບິນນະ ເຫັນເຄື່ອງບິນ. ອີຫຍັງລະ ໂຄງເພິ່ນ ໂຄງເປັນຕາຢ້ານແມ່ນບໍ່? ບໍ່ໃຫ້ເຂົ້າ ບໍ່ໃຫ້ເຂົ້າ. ນີ້ຄືນີ້ບໍ່? ອັນນີ້ ຄືນີ້ບໍ່ ເຮົານັ່ງເບິ່ງເຄື່ອງບິນເດ້ແມ່ ເຫັນບໍ່ນີ້? ເຄື່ອງບິນຫຼາຍ. ຫຼັງຄາເພິ່ນບໍ່ແມ່ນບໍ່? ຫຼັງຄາ ນັອດແມັດເພິ່ນເນາະ. ໂອ້ໂຫ ແໜ້ນໜາຂະໜາດ. ເຫັນນັອດນ້ອງຕາຍຈົນຢ້ານ. ນີ້ແຫຼະຄືສະໜາມບິນຂອງເມືອງໄທເນາະ ໃຫຍ່ຂະໜາດພີ່ນ້ອງເອີຍ. ແມ່ນ ອະລັງການໃຫຍ່ເນາະຈ້າ. ເພິ່ນມີເກົ້າອີ້ໃຫ້ເບິ່ງນັ່ງ ໃຫ້ນັ່ງເບິ່ງໄດ້ເນາະ. ນີ້ ທັງໃຫຍ່ທັງຍາວ. ໂອ້ໂຫ. ຄວາມຮູ້ສຶກຂອງຄຸນແມ່ທີ່ໄດ້ເຫັນສະໜາມບິນສຸວັນນະພູມເນາະພີ່ນ້ອງ ຊິເປັນແນວໃດ? ດຽວຊິມາຖາມເພິ່ນ ເປັນແນວໃດແມ່? ຈາກໃຈເລີຍ ເຫັນແລ້ວຮູ້ສຶກແບບໃດ? ກໍດີໃຈແຫຼະເນາະ. ດີໃຈ. ເຄີຍເຫັນບໍ່? ບໍ່ເຄີຍເຫັນຈັກເທື່ອ. ເຄີຍເຫັນ ນີ້ແມ່ ແນມເບິ່ງທ່ານຜູ້ຊົມເດີ ແບບວ່າບໍ່ເຄີຍເຫັນຈັກເທື່ອແມ່ນບໍ່ແມ່? ເຫັນແລ້ວກໍດີໃຈແຫຼະເນາະ. ຢູ່ບ້ານເຮົາມີບໍ່ແມ່? ບໍ່ມີແຫຼະ ບໍ່ມີແຫຼະສ່ຳນີ້ຢູ່ບ້ານເຮົາ. ມີແຕ່ວ່າຈະເລັກ ຫຼືວ່າຈະນ້ອຍນະພີ່ນ້ອງເນາະ. ສະໜາມບິນໃຫຍ່ໆຈັ່ງຊີ້ກໍຄືຢູ່ບ້ານເຮົາບໍ່ມີເນາະ. ໄດ້ເຫັນກໍຄືນີ້ແຫຼະ ຢູ່ປະເທດໄທເນາະທຸກຄົນເນາະ. ກໍຊິມີປະມານນີ້ເດີທຸກຄົນເດີ ຄລິບນີ້ກໍເນາະ. ສາວນ້ຳກໍແບບວ່າແມ່ເພິ່ນກໍຢາກອາຍເນາະ ເພິ່ນກໍເວົ້າແບບວ່າເວົ້າບໍ່ຄ່ອຍເກັ່ງແດ່ເນາະທຸກຄົນເນາະ. ກໍອັນນີ້ກໍຄືເປັນຄວາມຮູ້ສຶກຂອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກໍເປັນຄັ້ງແລກຂອງເພິ່ນທີ່ໄດ້ເຫັນ ຫຼືວ່າໄດ້ເບິ່ງສະໜາມບິນສຸວັນນະພູມທີ່ທາງປະເທດໄທເນາະທຸກຄົນເນາະ. ເອົາເປັນວ່າສຳລັບຄລິບນີ້ ສາວນ້ຳກໍຊິຂໍຈົບຄລິບເອົາໄວ້ພຽງສ່ຳນີ້ເນາະ. ຝາກເປັນກຳລັງໃຈເດີພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ. ສຳລັບຄລິບນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ໄປແລ້ວພີ່ນ້ອງ ສະບາຍດີ ບາຍບາຍ ບາຍບາຍ.